ເນາະທຸກຄົນ ເປັນມື້ທີ່ເຮົາດີໃຈ ແລ້ວກໍຊາວບ້ານແຫ່ກັນດີໃຈ ເນື່ອງຈາກວ່າເພິ່ນຊິໄດ້ມາເຮັດທາງລາດຢາງໃຫ້ໝູ່ບ້ານຂອງພວກເຮົາແລ້ວ. ຄັນເພິ່ນເຮັດແນວນີ້ແລ້ວເພິ່ນບໍ່ມາລາດຢາງ ແລ້ວແມ່ນໝູ່ບ້ານໂພນມ່ວງນີ້ຄ່າດອງຕົກແທ້ ຜູ້ສາວໝູ່ບ້ານໂພນມ່ວງນີ້. ຕິໂຕ ຄ່າດອງຂຶ້ນແທ້ໆ ຜູ້ສາວບ້ານໂພນມ່ວງນີ້ ທາງລຽບງາມຂະໜາດ. ສະບາຍດີພີ່ນ້ອງ ສະຫວັດດີ FC ເໝິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງແຝດບອມຢູ່ເດີພີ່ນ້ອງ. ຕອນນີ້ກໍຄືເຮົາຢູ່ປ້າຍໝູ່ບ້ານໂພນມ່ວງເນາະ ແລະມື້ນີ້ເນາະທຸກຄົນ ເປັນມື້ທີ່ເຮົາດີໃຈ ແລ້ວກໍຊາວບ້ານແຫ່ກັນດີໃຈ ເນື່ອງຈາກວ່າເພິ່ນຊິໄດ້ມາເຮັດທາງລາດຢາງໃຫ້ໝູ່ບ້ານຂອງພວກເຮົາແລ້ວທຸກຄົນ. ບັດນີ້ແຫຼະ ແມ່ນ ຍາມຝົນກໍຊິບໍ່ມີຂີ້ຕົມ ຍາມແລ້ງກໍຊິບໍ່ມີຂີ້ໝຸ່ນ. ຄ່າດອງຜູ້ສາວບ້ານໂພນມ່ວງຂຶ້ນຄັກໆ ພີ່ນ້ອງ. ບັດນີ້ແຫຼະ ຜູ້ສາວບ້ານໂພນມ່ວງຊິບໍ່ໄດ້ຜົວ. ເອົາ ເວົ້າຈັ່ງຊັ້ນລະບັດນີ້. ເອົາ ຄ່າດອງຂຶ້ນເດ້. ໂອ້ ຂະໜາດວ່າບໍ່ມີທາງຢາງນະ ຍັງບໍ່ມີໃຜໄດ້ຜົວແລ້ວນະ. ບັດນີ້ທຸກຄົນ ຄ່າດອງຂຶ້ນລະແຮງຊິບໍ່ໄດ້ຜົວບັດນີ້ນະ. ທາງກໍງາມລະໄດ໋ພີ່ນ້ອງ ປານໃດຊິມາຂໍເດ້. ປານນັ້ນ ຕອນນັ້ນບອກວ່າຖ້າທາງໝູ່ບ້ານເຈົ້າເປັນຈັ່ງຊີ້ ຂ້ອຍຊິບໍ່ມາຂໍເຈົ້າ. ບັດນີ້ເພິ່ນແປງໃຫ້ລະເດີ ຮີບມາຂໍພີ່ນ້ອງ. ດຽວຄ່າດອງຂຶ້ນຊິບໍ່ໄດ້ເດ້ຢ່າງໜ້ອຍນະ ເພາະວ່າບໍ່ມີຜູ້ເອົາແລ້ວ ຄ່າດອງຂຶ້ນຊິເປັນຜູ້ເຖົ້າຂ້າງບ້ານ. ເຮົາກໍຢູ່ໝູ່ບ້ານນີ້ ເສັ້ນທາງອັນໝູ່ບ້ານເຮົາກໍຫຼາຍຊົ່ວລຸ້ນ ຫຼາຍປີເຕີບເນາະນ້ອງຢູ່ເນາະ. ແມ່ນ ແລ້ວຮອດ 100 ພຸ້ນແຫຼະທຸກຄົນ. ແລ້ວກໍມີໂຄງການທີ່ເພິ່ນໄດ້ມາໃຫ້ໝູ່ບ້ານຂອງພວກເຮົາເຮັດທາງລາດຢາງເຂົ້າໄປໃນໝູ່ບ້ານເນາະທຸກຄົນເນາະ. ກໍດີໃຈ ພາກັນດີໃຈ ເພາະວ່າຢູ່ມາຫຼາຍພັນປີ ໂອ້ຍ ວ່າ ພັນປີ ຫຼາຍຊົ່ວປີເນາະທຸກຄົນ ກ່ອນຊິໄດ້ທາງລາດຢາງ ຂີ້ໝຸ່ນຂີ້ຕົມກໍຊິບໍ່ໄດ້ມີແລ້ວບັດນີ້ນະ ແມ່ນ ພີ່ນ້ອງ ດີໃຈ. ຍາມແລ້ງກໍຂີ່ລົດໄປກໍຊິງກັນໄປກໍໄດ້ລະໄດ໋ບັດນີ້ນະ. ແຕ່ກີ້ແມ່ນໃຜຊິງໄປ ໂອ້ຍ ຟ້າວໄປໃສນໍ ແຂ່ງໃສ່ກັນຢູ່. ໝຸ່ນເລີຍນະ ຄັນຜູ້ໃດເຂົ້າບ້ານກ່ອນລະແມ່ນຜູ້ນັ້ນໂຊກດີ ຜູ້ໃດນຳກົ້ນລະແມ່ນຕົກນະລົກ. ວ່າໝຸ່ນເລີຍ ຄັນອອກມາເທື່ອໃດລະແມ່ນຕົນໂຕແດງເຈື້ອເລີຍ ປານວ່າອັນ ເພິ່ນເອີ້ນວ່າອີ່ຫຍັງເກາະ ປານອາບນ້ຳສີມາ. ໃຫ້ທຸກຄົນ ດຽວຊິພາທຸກຄົນໄປເບິ່ງບັນຍາກາດຂ້າງໃນໝູ່ບ້ານເຮົາເນາະ. ຕອນນີ້ກໍຄືແບບລົດຫັ້ນນະທຸກຄົນ ທັງລົດຈົກ ລົດດູດ ລົດໄຖ ລົດອັນ ໂອ້ຍ ເຍອະແຍະເຕັມໄປໝົດເລີຍ. ແມ່ນ ເຮືອນຈົນສະເໜືອນ ເພິ່ນວ່ານະ ເພິ່ນເຮັດທາງໃຫ້ໝູ່ບ້ານຂອງເຮົາຕອນນີ້ນະ ຄຶກຄັກແຮງຢູ່ໃນໝູ່ບ້ານເນາະທຸກຄົນ. ແມ່ນ ເຫັນແລ້ວກໍຈົນອຶ້ງພຸ້ນແຫຼະ ຖະໜົນຫົນທາງເພິ່ນເຮັດມາໃໝ່ນະພີ່ນ້ອງ. ເມື່ອກ່ອນເປັນເສັ້ນທາງເລັກໆເນາະ ຕອນນີ້ຄືແບບໃຫຍ່ແຮງເນາະນ້ອງຢູ່ເນາະ. ແມ່ນ ໄປທຸກຄົນ ດຽວຊິພາທຸກຄົນໄປເບິ່ງບັນຍາກາດຂ້າງໃນກັນນຳກັນເນາະ. ລົດກູ້ຊີບເພິ່ນຂ້າມໄປຕັດ ເຂົ້າມາປຶບກະແບບວ່າ ໂອ້ ແປນໂອໂຕ້ເລີຍເນາະ. ເພິ່ນຫັ້ນນະພາກັນ ອາຍຸມີມາຕ້ອນຮັບໄດ້ຢູ່. ມານີ້ກໍໄດ້ເນາະ ຈັກແມ່ນເນາະ ຈັກແມ່ນສູເນາະ. ຕອນນີ້ກໍຄືທາງແລ້ວທຸກຄົນ ຕອນກີ້ຫັ້ນມັນກິ້ວຢູ່ບ່ອນນີ້ ແລ້ວເພິ່ນຫັ້ນກະເອົາຂີ້ດິນມາຖົມ ແລ້ວກະຈົກທາງນີ້ອອກເນາະພີ່ນ້ອງເນາະ. ປັບລົງໄປໃຫ້ມັນ ຕອນນີ້ຍັງມີຂະລຸງຄຸງຄິງຢູ່ເດີພີ່ນ້ອງ ເພາະວ່າເພິ່ນຫາກະເອົາຂີ້ດິນມາຖົມ ເຮັດໃຫ້ມັນກວ້າງຂຶ້ນກວ່າເກົ່າ. ຄັກຢູ່ເນາະ ກວ້າງ. ມື້ຕອນນັ້ນຫັ້ນມີແຕ່ຄ່ານີ້ໜຶ່ງ ລົດມາກໍຕ້ອງໄດ້ຈອດລໍຖ້າກັນຢູ່. ອັນນີ້ເປັນຕາຝັ່ງໄດ້ເລິກເດ້. ອັນນີ້ເລິກເຕີບກວ່ານີ້ນະ. ແລ້ວບັດນີ້ອັນຕະກີ້ເພິ່ນເອົາຂີ້ດິນຈົກໄວ້ປະໄວ້ທີ່ກັນຕາຝັ່ງເດ້. ເພິ່ນຈົກເພິ່ນດຸດວ່າຊັ້ນ ເພິ່ນປັບໃຫ້ເລີຍນະພີ່ນ້ອງ. ຂ້າງທາງຫັ້ນກໍບໍ່ມີອັນຕົ້ນໄມ້ໃບຫຍ້າເດີຊິອອກມານະ ເພິ່ນດຸດອອກໄປໝົດເລີຍ. ບໍ່ເປັນຕາຢ້ານປານໃດເນາະ ແຕ່ວ່າຮູ້ສຶກວ່າມັນແບບເຮົາບໍ່ເຄີຍເຫັນເສັ້ນທາງນີ້ ມັນຮູ້ສຶກວ່າມັນແປກໆຢູ່. ຕອນແລກທີ່ນ້ອງຢູ່ເຂົ້າມາໃນໝູ່ບ້ານ ນ້ອງຢູ່ກໍຍັງຕົກໃຈ ທາງບ້ານເຮົາອັນນີ້ນະ ຄືກວ້າງແຮງກວ່າເກົ່າແທ້. ແປກຫູແປກຕາ. ຕອນນີ້ກໍຄືຍັງບໍ່ທັນອັນລາດຢາງເທື່ອພີ່ນ້ອງ ເພິ່ນຍັງປັບ ເພິ່ນຍັງແປງໃຫ້ຢູ່ເນາະ. ແມ່ນ ເພິ່ນຍັງເຮັດທາງໃຫ້ກວ້າງກວ່າເກົ່າ. ວັນທີ 10 ປາຍ ແມ່ນ ລາດຢາງ. ດຽວ ບໍ່ຮູ້ວ່າປາຍເທົ່າໃດແລ້ວ ບໍ່ຮູ້ວ່າເພິ່ນປັບແລ້ວ ເພິ່ນລະລາດເລີຍ. ຕອນນີ້ເພິ່ນຍັງຂົນຂີ້ດິນຂີ້ຊາຍມາ ຍັງແບບເອົາລົດ ອັນເຂົາເອີ້ນວ່າລົດອັນໃດເກາະ ລົດ ລົດອີ່ຫຍັງ ລົດອັນ ທີ່ເພິ່ນ ເອົາຂີ້ດິນມາ ຂີ້ດິນ ລົດແກັບຂີ້ດິນ. ອໍ ບໍ່ ລົດ ອີກລົດອັນໜຶ່ງນະ ທີ່ແບບເອົາຂີ້ດິນມາແລ້ວ ແລ້ວເພິ່ນເອົາລິງທັບເພື່ອມັນ ລົດສຸ ລົດໄຖ. ໂອ້ຍ ບໍ່ແມ່ນ ມັນຄົນລະທາງ. ລົດຈັກແມ່ນລົດໂລ. ໄປຫາກັບລົດເກດ. ຈະແມ່ນເວົ້າຍາກເວົ້າສາແລ້ວ ຜູ້ເດີກໍໄດ້. ນີ້ແລ້ວເພິ່ນບໍ່ມາລາດຢາງ ແລ້ວແມ່ນບ້ານໂພນມ່ວງນີ້ຄ່າດອງຕົກແທ້ ຜູ້ສາວບ້ານໂພນມ່ວງນີ້ ກຳລັງຊິວ່າດີໆແລ້ວນະ. ຄ່າດອງກຳລັງຊິຂຶ້ນແລ້ວນະ. ເຢັນໆ ເພິ່ນກຳລັງແປງຢູ່. ໂອ້ ໂອ້ ເປັນອັນເດີ ເຂົ້ານີ້ຫວາ ເອົາຢາງອອກນີ້ຫວາ ໄດ້ຫຼາຍບໍ່ຢາງນະ? ປ້າ ລົດອີແຕນໜຶ່ງ ລົດອີແຕນໜຶ່ງ ບໍ່ໄດ້ເວົ້າເຖິງຢາງເດ້. ບໍ່ໄດ້ເວົ້າເປັນເວົ້າ ເວົ້າລົດອີແຕນ ໄປລົດຊິຕຳກົ້ນມຶງ. ເອົາ ເພິ່ນຊິອອກກ່ອນ. ລົດເຕັມແທ້ ວ່າເພິ່ນບອກໄປແລ້ວເດ້ ເພິ່ນບອກໃຫ້ໄປໄດ້ແລ້ວ. ອັນນີ້ຄືເອີ້ນວ່າລົດເດີນີ້ ອັນນີ້ແມ່ນລົດເທດ ມັນກໍຮູ້ຈັກລົດຊິຫວາ ບໍ່ຮູ້ຈັກລົດ ອັນນີ້ລະພາກັນຖາມ. ອັນນີ້ແມ່ນໜ້າເຮືອນນ້ອງແຝດທຸກຄົນ. ປ້າ ອັນນີ້ກ້ຽງ ອັນນີ້ນະ. ບໍ່ຖ້າລາດຢາງກໍໄດ້ ໃສ່ແບບນີ້ນີ້ກະ ຄ່າດອງກໍຊິຂຶ້ນຄືເກົ່າຢູ່ນະນີ້ນະ. ເພິ່ນແລ້ວແລ້ວກໍນີ້ ແລ້ວແລ້ວວະນີ້ ໂຫຼແລ້ວວະນີ້. ອັນໜ້າເຮືອນນ້ອງແຝດນີ້ກໍໄດ້ຫຍັບເຂົ້າອີກທຸກຄົນ ເນື່ອງຈາກວ່າ ເອົາເຮືອນຫຍັບເຂົ້າ ເພິ່ນວ່າອັນມັນອັນດຽວກໍ ມັນແຄບ ມັນລັດຊື່ ເພິ່ນວ່າຊິເຮັດທາງລັດຊື່ມາ ແລ້ວມາຕຳເຮືອນນ້ອງແຝດຈັ່ງຊີ້ ແລ້ວຕ້ອງໄດ້ ທາງໂຄ້ງມາຕຳເຮືອນ ແລ້ວກໍເລີຍວ່າຕ້ອງໄດ້ ໄປທາງເດີ ຫຍັບເຂົ້າໄປ ໄປທາງຕິກເນາະ. ປາດໂທ້ ຄ່າດອງຂຶ້ນແທ້ໆ ຜູ້ສາວບ້ານໂພນມ່ວງນີ້ທາງລຽບງາມຂະໜາດ. ວ່າເພິ່ນເອົາມາໃສ່ຫຼາຍລົດເຕີບແລ້ວເດ້ເນາະ. ໂອ້ ແຕ່ວ່າທາງນີ້ເພິ່ນບໍ່ທັນເອົາມາໃສ່ເນາະ. ເນາະ ໄປເຊີ ອັນນີ້ເພິ່ນບໍ່ທັນໄດ້ໃສ່. ຍັງ ຫຼືວ່າເພິ່ນບໍ່ເຮັດທາງນີ້ຫວາ ຫຼືວ່າຊິເຮັດອັນນີ້ແຕ່ອັນນີ້ດຽວຫວາ ເຮັດຕິເນາະ. ເຮັດ ແຕ່ວ່າໜ້າຈະອັນນັ້ນ ໜ້າຈະອັນນີ້ກ່ອນ ເຮັດອັນນີ້ກ່ອນ. ໂອ້ ກັບບໍ່ ເອົາເລີຍຫວາ. ຕ້ອນຮັບທາງງາມຂະໜາດນະ ມີງານເລີຍນະ ໝູ່ບ້ານນີ້ກໍໄດ້. ໂອ້ ເພິ່ນເຮັດຄືສຸດແຕ່ບໍ່ນີ້ ອັນນີ້ແມ່ນວັດທຸກຄົນ ຍັງຊິເອົາມາຖົມອີກຕິເນາະ ລົດເມື່ອກີ້. ເພິ່ນຄືເອົາມາອອກ ໂອ້ ບໍ່ແມ່ນໂຕອັນ ເຂົ້າໃຈ ແມ່ນລາຂຶ້ນໄປຂໍນຳໂຍທາ. ອັນໂຕເພິ່ນຂໍ ມັນບໍ່ທົ່ວບໍ່ເຖິງ ເຮັດບໍ່ໝົດບ້ານນະ. ແລ້ວເພິ່ນຂໍໃຫ້ມາເຮັດໝົດຕິເນາະ ຂໍໂຄຕ້ານຳໂຍທາ ໃຫ້ໄປຂໍອັນນີ້ມາເຮັດທາງໃຫ້ມັນຈອດກັນເຖິງກັນ. ນີ້ແມ່ນນີ້ແມ່ນວ່າເປັນ ນ້ຳຊານ ນ້ຳຊານຂຶ້ນບໍ່? ຈັກໜ້ອຍນະ ເຮົາມານັ້ນເນາະ. ອໍ ບ່ອນນີ້ຍັງບໍ່ທັນຮອດ ບ່ອນນີ້ນະ. ໂອ້ ແຕ່ວິວສວຍເດ້ທຸກຄົນ ປ້າດ ວິວງາມແຮງ. ອັນນີ້ກໍເປັນເສັ້ນທາງອີກແລ້ວນີ້ນະ ບໍ່ແມ່ນທາງໄປໜ້າເດ້ທຸກຄົນ ໝູ່ບ້ານເດ້ນີ້ນະ ຕຶບຊື່ໆ ທາງນັ້ນລົງເນາະ ທາງຕຶບອອກໄປທາງພຸ້ນເອົາບໍ່ເຮົານະ. ບໍ່ ຄວາມໝາຍກໍຄືໄປທາງນີ້ ແລ້ວອອກທາງນັ້ນ ບໍ່ ໄປທາງພຸ້ນກໍໄດ້ເດ້ນະ. ງາມຂະໜາດ ໃຫ້ເພິ່ນເຮັດທາງນີ້ມານີ້ແຮງຄັກອີກເນາະ. ຈັ່ງຊັ້ນແຖວເຮືອນນ້ອງກຸກກິກນີ້ຄ່າດອງກໍບານຂຶ້ນ ສັນທາງບໍ່ຮອດ. ນ້ຳມັນລົດຫຼາຍເດ້ ພາກັນຂີ່ເລາະ. ບໍ່ແມ່ນແນວໃດ ບໍ່ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ ເບິ່ງບັນຍາກາດນຳກັນ. ວິວງາມເດ້ເນາະ ຍັງບໍ່ແມ່ນຍາມແລງ. ອັນນີ້ສາມແຍກບ້ານໂພນມ່ວງເດີ ຖ້າໃຜໃໝ່ມາ ໄປບໍ່ຮອດຈອດບໍ່ເຖິງ ແລ້ວແມ່ນຖາມລົດສາມແຍກບ້ານໂພນມ່ວງຢູ່ບ່ອນໃດ. ຮອດດຽວນີ້ຫວາ ໂອ້ ໄປຊິເດີກໍຕ້ອງກັບມາແຕ່ບ່ອນເກົ່າ. ນີ້ຍັງບໍ່ຮອດເດ້ນີ້. ອັນນີ້ກໍຮອດແຕ່ຄ່ານີ້ເນາະ. ອັນນີ້ນະ ລາວ່າຂໍໄປຮອດສຸດບ້ານສຸດເຮືອນພຸ້ນ. ທາງນີ້ຫັ້ນບໍ່ເປັນ ທາງນີ້ ຄັນວ່າທາງນີ້ນະບໍ່ເຮັດ. ອັນນີ້ຄັນບໍ່ແມ່ນຍາມຝົນເລີຍນະ ຂີ້ຕົມ. ທາງນີ້ຫັ້ນນະ ເພິ່ນເຮັດ ເພິ່ນບໍ່ມາເຮັດນະ ກໍບໍ່ເປັນຫຍັງ ເພາະວ່າມີເຮືອນແຕ່ສາມຫຼັງເນາະ. ແຕ່ນີ້ກໍຖືວ່າບໍ່ມີເຮືອນປານໃດ ບໍ່ມີເຮືອນຄົນເລີຍນະແຖວນີ້ນະ ຢາກງຽບໝົດລະ. ແຕ່ວ່າສ່ວນຫຼາຍມັນເປັນຕາຄັງຈັ່ງຊີ້ເນາະ. ເຂົາວ່າ ອຸ້ຍ ນຶກວ່ານ້ຳ ນ້ຳ ຄິດວ່າອັນ ນ້ຳມັກຈັບ. ກຳລັງເບຣກລົດກໍບໍ່ທັນ ງຽບເລີຍນະ. ມັນຈະມີແຕ່ເຮືອນຫຼັງໜຶ່ງສອງຫຼັງຈັ່ງຊີ້ນະ ມັນໄກກັນ ແລ້ວເພິ່ນບໍ່ຄ່ອຍໄດ້ແບບມາເຮັດໃຫ້ ເພາະວ່າມັນກໍຕ້ອງໄດ້ໃຊ້ງົບປະມານນະເນາະ ຄັນເຮັດກໍໄດ້. ບາງເທື່ອເພິ່ນກໍຊິເຮັດໃຫ້ຢູ່ຕິ ເນາະ ແຕ່ວ່າບໍ່ທັນເຮັດ. ດຽວເຮົາມາເບິ່ງກັນອີກທີໜຶ່ງທຸກຄົນ ຟ້າວຕັດສິນໃຈ ບໍ່ໂທດທາງ ຊ່າງເທົ່າກັບຄືນເຮົາກໍຊິເປັນຈັ່ງຊີ້ ຂະໜາດບໍ່ແມ່ນຍາມຝົນເດ້ນີ້ ອັນມາແປງທາງນີ້ໃຫ້ເດີ ເພິ່ນວ່າ. ຄ່າດອງຕົກແທ້ໝູ່ບ້ານແຖວໆນີ້ນະ ເຮືອນເພິ່ນຢູ່ແຖວນີ້. ສະພາບ ດີໃຈຍິ້ມເປີຍໆ ພີ່ນ້ອງ ໄດ້ທາງໃໝ່. ຕອນນີ້ກໍຄືຊິພາກັນກັບລະພີ່ນ້ອງ ທາງນີ້ເພິ່ນຫັ້ນບໍ່ໄດ້ເຮັດ ເພິ່ນບໍ່ໄດ້ປູເນາະ ນ້ອງບົດເນາະ. ແມ່ນ. ແລ້ວເພິ່ນຍັງບໍ່ເຮັດຮອດບໍ່ ຫຼືຈັ່ງໃດ ເຮົາຍັງບໍ່ຟ້າວຕັດສິນໃຈ ເພາະວ່າຍັງບໍ່ທັນແລ້ວທຸກຄົນ. ພຸ້ນແຫຼະ ອັນຊິແລ້ວກໍວັນທີເທົ່າໃດ 10 ປາຍ ບໍ່ຮູ້ວ່າຊິຂາຍບໍ່. ແລ້ວເຮົາຈຶ່ງມາເບິ່ງກັນໃໝ່ວ່າ ເພິ່ນໄດ້ເຮັດແທ້ບໍ່ ຫຼືບໍ່ເຮັດ. ຄັນບໍ່ໄດ້ເຮັດແທ້ກະ ແຖວເຮືອນຢູ່ສາມສີ່ຫຼັງຄານີ້ກໍຄືຄ່າດອງຕົກ ເພາະວ່າເຮືອນເພິ່ນຖະໜົນບໍ່ຮອດເດ້. ອັນເພິ່ນມາເຮັດທາງນະ ເຮົາແປງທາງນະ ໃຜກໍເອີ້ນວ່າ ມາຢູ່ທຳໄມໃນບ້ານນີ້ນະ ໄດ້ທາງຍ່າງກັນຢູ່ ເພິ່ນວ່າ. ບໍ່ຄິດໄວ້ວ່າຊິໄດ້ມີເນາະ ນ້ອງບວມເນາະ ເພາະວ່າຢູ່ໃນຫົວນະ ບໍ່ໄດ້ຄິດເລີຍວ່າ ອະນາຄົດນີ້ເພິ່ນຊິປູໃຫ້ບໍ່ ຫຼືເຮົາ ຄິດວ່າຊາດນີ້ຊິມີທາງຍ່າງ ເພາະວ່າສ່ວນຫຼາຍນະ ຄົນຢູ່ໃນໝູ່ບ້ານກໍຢາກອອກໄປນອກໝົດ ເພາະວ່າຊິເຂົ້າມາໝູ່ບ້ານນັ້ນ ຄົນກໍລຳບາກ ລຳບາກ. ຄັນຍາມຝົນນີ້ລະແມ່ນ ຍາມຝົນລະແມ່ນທາງເປື້ອນ ຍາມແລ້ງລະແມ່ນຂີ້ຝຸ່ນຈັ່ງຊີ້ນະ. ສ່ວນຫຼາຍແບບບໍ່ມີຜູ້ໃດມັກເຂົ້າມາ. ອັນນັ້ນແມ່ນລົດອັນເດີ ອັນນັ້ນລົດນ້ຳມັນຫວາ? ແມ່ນລົດນ້ຳມັນ ນ້ຳມັນເຂົາໝົດ ເຫັນວ່າເຂົາຈອດຢູ່ຫັ້ນຫວາ. ອັນນີ້ເຂົາເຈົ້າກຽດແລ້ວ ລະຖ້າຢືນຢູ່ນີ້ກໍໄດ້ ແຕ່ບໍ່ຕ້ອງໄປພຸ້ນເດີ ລົດເຂົາເຕັງ ຂີ້ແຕກຕາຍບໍ່? ຂີ້ແຕກຕາຍ ເພາະວ່າກະດູກກະຊິໝຸ່ນແລ້ວ ຄັນຮອດຂີ້ແຕກຕາຍລະ. ງາມເດ້ເນາະ ບອມເນາະ ຖະໜົນນີ້ນະ ໜ້າ ຄົນນີ້ງາມ ຢູ່ໆວ່າງາມເດ້ເນາະ. ໜ້າເຮືອນນີ້ທຸກຄົນ ດຽວນີ້ແປນລະ ດຽວນີ້ນະພີ່ນ້ອງ. ຖ່າຍນີ້ເນາະ ຄັກນະ. ບັນຍາກາດໃນຕອນນີ້ກໍຄືແບບຄຶກຄື້ນແຮງ ລົດຈັກກະທ່ຽວທາງ ກະປິດບໍ່ໄດ້ເນາະ ເພາະວ່າເພິ່ນກະຊິຈົ່ງທາງໃຫ້. ຊ່ວງນີ້ເຂົ້າເຮືອນກະຍາກໄດ໋ ຜູ້ໃດກະຕ້ອງໄດ້ຊຸກລົດຂຶ້ນເອົາ. ເຮົາຊິໄປໄດ້ຢູ່ຫວາ? ໄປໄດ້ຢູ່ຫວາ? ໂອ້ຍ ຂີ່ໄປເລີຍຫວາ? ຍ່າງກໍຍ່າງ ຈູງເອົາກໍໄດ້. ຈູງເອົາຊະບໍ່? ເອີ້ນວ່າຍ່າງເອົາກໍຊິຈູງເອົາຊະ. ຢ່າງນ້ອຍອີ່ບອມຕົກໃຈພາເຮົາເຈີຕົງຕະຄອງນີ້ ເຈົ້າຊິເປັນຮັບຜິດຊອບຫວາ? ບໍ່ແຫຼະ. ຂະໜາດວ່າເພິ່ນຍັງແປງບໍ່ແລ້ວເດ້ນີ້ ຄ່າດອງ ຄັນເພິ່ນປະໄວ້ຈັ່ງຊີ້ ຄ່າດອງຕົກ. ອຸ້ຍ ເອົາເດ້ ນີ້ເພິ່ນກຳລັງມາຖອກຂີ້ດິນເຮົາ ຖ່າຍຄລິບນີ້ກໍໄດ້. ໄດ້ລົດຄັນນີ້ລະແມ່ນລົດທ່ຽວເອົາຂີ້ດິນມາໃຫ້ ລົດຄັນນີ້ນະ. ນີ້ເຮົາກໍປິ່ນໃສ່ມຸມໄປ ມຸມເຮົາແຮ່ງປັບໄດ້ 30 ລ້ານ ພຸ້ນນະ. ລົດຄັນນີ້ເພິ່ນຊິເອົາອັນຂີ້ດິນມາແກ່ ແລ້ວກໍຖອກໆ ເພິ່ນຊິເອົາຖົມໄປຮອດສຸດໜ້າທາງພຸ້ນຫວາ. ອູ້ ມາຢູ່ອັນກອງລົມເບິ່ງແມ່ ລົດພັດມາລະ ປາໂທ້ ຂີ້ໝຸ່ນ. 3 ອົງສາຫວາ? ຈັກ 3 ຄູນ 3 ອົງສາວ່າຊັ້ນເດີ. ຊູມກ່ອນເດີ ຊິເອົາຊູມ 3 ອົງສາຫວາ? ຄືຊິແມ່ນປັບດິນນີ້ ຄືຊິແມ່ນໄປຮອດທາງແບ່ງພຸ້ນເລີຍເນາະ. ເພິ່ນຊິເອົາຂີ້ດິນໝາກຫີນມາໃສ່ກ່ອນອັນນີ້ນະ. ຂີ້ດິນປະສົມຫີນ ຄືຊິເອົາໄປພຸ້ນແຫຼະ ຖົມໄປຮອດທາງແບ່ງພຸ້ນເລີຍເນາະ ທາງໄປແລ້ວນີ້ທຸກຄົນ. ລົດທ່ຽວກໍທ່ຽວເນາະ ລົດອັນມາກໍມາເດ້ບັດນີ້. ເພິ່ນຄືຖອກ ຈົດໃຈຈໍ່ຫາຖອກອີກໄດ໋ນີ້. ມາແມ່ນຜູ້ໃດເນາະ ອັນທ່ຽວທາງ ຄືວ່າຄຸ້ນໆ ເພິ່ນວ່າຊັ້ນໄດ໋ຢູ່. ທັງທີ່ຕານີ້ຢູ່ໄກບໍ່ໄກ ບໍ່ຮູ້ໜ້າຈັກຄົນ. ໂອ້ ສາວແພນເຄັກ ນີ້ນະນີ້ ເບິ່ງນຳກ້ອງນີ້ ຈື່ສາວແພນເຄັກຕິນີ້ນະ. ສາຍຕາກູສັ້ນປານນັ້ນນະບໍ່? ບໍ່ ເບິ່ງໂທລະສັບນີ້ແມ່ ຢູ່ກ້ອງນີ້ຊັດ ເຫັນໝົດເລີຍໄດ໋. ບໍ່ໄດ້ເຫັນກ່ອນນະ ຂີ້ດິນປາບໃສ່ຫົວກູ ສະຫຼົບຊັກແງກໆເລີຍ. ໝາກຫີນຂີ້ດິນປາບວ່າຊັ້ນ. ເພິ່ນບໍ່ຖອກຫວາ? ຖ້າເພິ່ນຖອກຢູ່ ບໍ່ຖອກ ເພິ່ນໄປຖອກເລີຍ ລົດອັນນັ້ນ. ເດ້ ມີຄົນຂຶ້ນໄປຖອກແລ້ວ. ລົດມັນອີຂັບມາເອງຫວາ? ບໍ່ມີຄົນຂຶ້ນໄປຖອກ ລົດອີຂັບເອງຫວາ? ເພິ່ນໄປຖອກ ເພິ່ນຊິຖອກເຂົ້າໄປໃນບ້ານ ບໍ່ຕິ? ເພິ່ນຊິຖອກເຂົ້າໃນບ້ານນະ. ຫຍັບໄປຖອກຢູ່ຫັ້ນສຸມາ. ແລ້ວລົດເຫັນບໍ່? ລົດຄັນນັ້ນກໍບໍ່ອອກມາ ລົດສຸຫັ້ນ. ເນາະ ຫຼືວ່າເພິ່ນຊິໄປຖອກໃນບ້ານວະ? ເດ້ ເພິ່ນກໍຊິຖອກຢູ່ຫັ້ນຢູ່ ຢູ່ໃນບ້ານປັບດີແລ້ວ ຊິໄປຖອກໃນບ້ານອີກວະ? ຫຼາຍຂັ້ນຕອນນະ ເຮັດຖະໜົນ. ບໍ່ ທາງເຮົາມັນຕ່ຳເດ້ ເພິ່ນກໍເລີຍປັບຂີ້ດິນໃຫ້ຊີ້ນະ. ເຮົາເຫັນເພິ່ນເຮັດ ເຮົາເຫັນອັນແຕ່ຣີແອັກຊັນ ເຮົາເຮັດອັນ ເຫັນເພິ່ນເຮັດຖະໜົນນະ. ອັນນັ້ນມັນວິທີລາດຢາງເດີ ອັນນັ້ນ. ອັນນັ້ນເຮົາເຫັນແຕ່ວິທີດຽວ ແລ້ວຄືແບບສະບາຍຂະໜາດ ງ່າຍຂະໜາດ ເນາະ. ອັນນີ້ມັນປັບ ອັນນີ້ ອັນນີ້ມາເຫັນຕົວຈິງຄືແບບ ໂອ້ໂຫ ກ່ອນຊິທຳຖະໜົນເສັ້ນໜຶ່ງໄດ້ບໍ່ແມ່ນເລື່ອງງ່າຍ ຕ້ອງເອົາຂີ້ດິນມາປັບ ມາເກດ ມາດຸດ ມາໄຖ ໂອ້ຍ ສາລະພັດ ເນາະ. ຍັງບໍ່ຖອກຕິ? ຖ້າລົດອັນນັ້ນມາ ໄດ້ກິນຖອກ ໄດ້ຖອກແລ້ວ. ຖອກຢູ່. ເພິ່ນກຳລັງຖອກຂີ້ດິນ ລົດມາກໍຕ້ອງໄດ້ຖອກ. ລົດນີ້ ລົດຈັກນີ້ກະວ່າ ໂອ້ ໄປບໍ່ໄດ້ລະ ກັບຄືນກ່ອນ ໄປເລາະຫຼິ້ນກ່ອນ ຈຶ່ງກັບເຮືອນ. ລົດໃຫຍ່ມາດີນະ ລົດໃຫຍ່ມາກໍຊິໄດ້ຖ້າ. ໂອ້ ຂັບໄວແທ້. ໄດ້ຄ່າດອງແພງແລ້ວ ຂຶ້ນແລ້ວຕິບັດນີ້. ເພິ່ນຍ່າງມາໄດ້ຄ່າດອງແພງແລ້ວບັດນີ້ນະ ໄດ້ປູທາງຍ່າງແລ້ວເພິ່ນວ່າ. ຄ່າດອງແພງກໍເປັນເລື່ອງອີກໄດ໋ບັດນີ້ ໃຜຊິມາເອົາກໍວ່າກັນໃໝ່ບັດນັ້ນ. ການເຮັດທາງກໍຊິປະມານນີ້ເນາະພີ່ນ້ອງ. ເອົາ ເຮັດຕາສອງຊັ້ນຢູ່ຕອນນີ້ ຕາສອງຊັ້ນກາຍເປັນຕາຜູ້ເຖົ້າ. ຕອນນີ້ເຮົາກໍຊິກັບເຮືອນກ່ອນເນາະ ເພາະວ່າຍັງບໍ່ໄດ້ກິນເຂົ້າສວຍປານນີ້. ຕອນນີ້ຊິເປັນເຂົ້າແລງລະ ແມ່ນ 3 ໂມງເຄິ່ງແລ້ວທຸກຄົນ. ພາທຸກຄົນມາເບິ່ງເພິ່ນເຮັດອັນຖະໜົນຫົນທາງ ບໍ່ໄດ້ກິນຮອດເຂົ້າແລງເລີຍ. ຢ້ານລົດຕຳກົ້ນກໍປານນັ້ນ. ໄປ ດຽວເຮົາຊິກັບເຮືອນກ່ອນເນາະພີ່ນ້ອງ. ຕອນນີ້ເຮົາກໍຄືພາກັນມາຮອດເຮືອນແລ້ວທຸກຄົນ. ມາຮອດເຮືອນແລ້ວເຮົາກໍມາເຫັນແມ່ເຮັດ ລູດເອົາເຂົ້າຮາງ ກໍຄືຕອນນັ້ນສອງສາມມື້ເນາະ ນ້ອງຢູ່ ນ້ອງບອມ ແລ້ວກໍແມ່ພາກັນໄປກ່ຽວເອົາເຂົ້າຮາງ. ເຂົ້າຮາງກໍຄືເຂົ້າທີ່ປົ່ງຊຸດສອງຫັ້ນນະທຸກຄົນ. ກ່ຽວແລ້ວມັນຂຶ້ນມາອີກ ຂຶ້ນອີກ ແລ້ວກໍໄປກ່ຽວເອົາມາເຮັດເຂົ້າຮາງ. ປ້າ ບັດສຸດທ້າຍກໍໄດ້ບັກຫຼາຍທຸກຄົນ. ແມ່ກັບເອື້ອຍຫັ້ນມາຕີ ແລ້ວຊິເອົາໄປໜຶ້ງບັດນັ້ນນະ ໜຶ້ງແລ້ວກໍຕາກແດດ. ປີນີ້ຫັ້ນໄດ້ກິນເຂົ້າຮາງເດ້ ປີນີ້ນະ ແຕ່ລະປີຫັ້ນບໍ່ໄດ້ກິນ. ອັນນີ້ກໍຍັງຕັ້ງໂພດຢູ່ແມ ເວລາອັນເປັນຊີ້ກໍກ່ຽວມາ ຄັນທີ່ມັນກົງລົງໃນນີ້ແປວ່າມັນຕຶງແລ້ວ. ອັນນີ້ຍັງຕັ້ງຄໍໂດຢູ່ ກໍຍັງກ່ຽວມາ. ເອົ້າ ມັນບໍ່ມີນ້ຳຮອດນ້ຳ ເຂົ້ານ້ຳນົມເອີຍ ບໍ່ມີ. ຢ້ານບໍ່ໄດ້ເດ້. ດຽວຊິມາຖາມຄວາມຮູ້ສຶກແມ່ກ່ອນ. ແມ່ເປັນຈັ່ງໃດຫຼັງຈາກທີ່ແມ່ໄດ້ເຫັນຖະໜົນທີ່ແບບ ເຂົາເອີ້ນວ່າຈັ່ງໃດເກາະ? ຖະໜົນລາດ ໃກ້ລາດຢາງ. ຄວາມຮູ້ສຶກອີ່ແມ່ເປັນຈັ່ງໃດຫຼັງຈາກທີ່ໄດ້ເຫັນຖະໜົນທີ່ເພິ່ນກຳລັງຊິລາດຢາງ? ບໍ່ ເຂົາເອີ້ນວ່າຈະໄດ້ ທີ່ຈະໄດ້ລາດຢາງ. ດີໃຈເອີຍ ດີໃຈທີ່ສຸດເລີຍ ຄິດວ່າຢູ່ໃນຊີວິດແມ່ນີ້ນະ ຢູ່ໃນອັນ ຊົ່ວຊີວິດ ຊົ່ວຊີວິດຂອງແມ່ນີ້ ຄິດວ່າຊິບໍ່ເຫັນຖະໜົນລາດຢາງຢູ່ເຂົ້າໄປໃນບ້ານ. ບັດສຸດທ້າຍພັດແມ່ກໍຍັງໄດ້ໃສ່ນຳເພິ່ນ ແມ່ກໍໄດ້ຍັງໄດ້ດຳລົງຊີວິດທ່ຽວໄປທ່ຽວມາ ເນາະ. ບໍ່ຄິດວ່າເຮົາຊິມີເນາະແມ່ເນາະ. ບໍ່ຄິດເລີຍນະວ່າຖະໜົນໝູ່ບ້ານເຮົາຊິມີນະ ຈັກວ່າຊິຊົ່ວລູກຊົ່ວຫຼານຈັກເດືອນກ່ອນຊິມີ. ຊົ່ວຊີວິດນີ້ເຮົາວ່າ ໂອ້ ໄດ້ແຕ່ທ່ຽວທາງ ທາງແດງນີ້ແຫຼະ. ແລ້ວມີມື້ໜຶ່ງແລ້ວເພິ່ນມາບອກວ່າໂຄງການມາຮອດແລ້ວວ່າຊັ້ນ ຊິເຮັດຖະໜົນທາງເຂົ້າບ້ານໃຫ້ລາດຢາງຈົບເຈືອວ່າຊັ້ນ. ປ້າ ຜູ້ໃດກໍພາກັນດີໃຈວ່າຊັ້ນ. ດີໃຈ ຮູ້ສຶກດີ ດີໃຈເອົາແທ້ ເອົາວ່າ ຮູ້ສຶກດີໃຈເມື່ອຈະໄດ້ທາງ. ຍັງທັນໄດ້ໄດ໋ນີ້ນະ ເພິ່ນຍັງແປງຢູ່ເດ້. ບໍ່ທັນໄດ້ກໍກຽມຊິໄດ້ແລ້ວ ເພາະວ່າເພິ່ນແຈ້ງລະອຽດ ປະມານ 70 ແລ້ວນະນີ້ນະ ໃກ້ຊິແລ້ວແລ້ວນະ ມີແຕ່ລາດຢາງບັດນັ້ນ. ບໍ່ແລ້ວ ຍັງເອົາຫີນລົງກໍລູກ. ເອົາ ອັນນັ້ນບໍ່ແມ່ນໝາກຫີນຫວາເພິ່ນເອົາມາ? ບໍ່ ຍັງເອົາ ຫີນລົງແລ້ວກໍລາດຢາງ. ເອົາຫີນ ຫີນເຂົາຄົບ ຫີນແຮ່ ບໍ່ແມ່ນ ຫີນແຮ່ ຫີນແຮ່ ເອົາ ເບົາສະຫງ່າ. ເອົາຫີນເຂົາຄົບ ອັນຫີນດຳໆ. ກໍໝາກຫີນອັນເອົານ້ຳສານນັ້ນບໍ່ ແລ້ວເຂົາມາຄົບໃຫ້ມັນແຕກ. ແມ່ນ ຫີນຕ່າງຫາກບໍ່? ແມ່ນຫວາ? ຫີນຕ່າງຫາກ. ບໍ່ແມ່ນເອົາຫີນລຸລ້ຳລຸລີມາບໍ່? ບໍ່ແມ່ນທາງຍ່າງເດ້. ເດັກນ້ອຍກໍເປັນພໍ່ຊັ້ນດອກ ພໍ່ວ່າ ອູ້ ເຂົາເຮັດທາງຢາງ ແລ້ວເຮັດເປັນແນວນີ້ ເອົາຫີນມາຊະຊິ ໜ້ອຍໜຶ່ງມັນກໍໝົດເອີຍ. ແມ່ວ່າບໍ່ແມ່ນ ເຂົາຊິມາເຮັດຄັ້ງທີສອງ ມື້ລະກະລາດຢາງເຊີ ເຂົາມາເປົ່າຝຸ່ນອອກໝົດ ລະກະມາເອົາຢາງເຊີ. ປ້າ ສະຫວັນເລີດແທ້ ເປົ່າຂີ້ຝຸ່ນອອກອີກ. ຄັນຊັ້ນຢາງກໍບໍ່ຕິດເອີຍລູກ ບໍ່ແມ່ນງ່າຍ. ປ້າ ມັນເລີດຂະໜາດ. ບໍ່ແມ່ນງ່າຍໆເດ້. ຄ່າດອງຊິຂຶ້ນແລ້ວເດີເຈົ້າ. ອ້າຍນາກເອີ້ນໃສ່ ບັດນີ້ເນາະ ຄ່າດອງຊິຂຶ້ນເນາະ. ດີແຕ່ອ້າຍເອົາເມຍກ່ອນ ເພິ່ນກໍຊິວ່າຊີ້ແຫຼະ ອ້າຍເອົາເມຍກ່ອນ ຄ່າດອງຍັງບໍ່ທັນຂຶ້ນ ເຂົາຍັງບໍ່ມາເຮັດທາງ ອ້າຍເອົາພໍດີແລ້ວເຂົາມາເຮັດທາງໃຫ້. ຊັ້ນອ້າຍກໍຄືຊິບໍ່ໄດ້ເມຍໂພນມ່ວງຕິເບາະ ວ່າໃນໃຈເດ້ ອັນນີ້ຄວາມໃນໃຈ. ຄ່າດອງຂຶ້ນແລ້ວເດ້. ອ້າຍຫາກະເອົາ ວ່າຊັ້ນ ລູກຈົນໄດ້ 6 ປີລະ ອ້າຍຫາກະເອົາ. ລູກສອງລະ. 3 ປີ. ດີໂດໄດ້ 3 ປີແລ້ວ. ຮັກລູກສອງແລ້ວ. ຜູ້ໃດກໍດີໃຈໝົດໝູ່ບ້ານເລີຍນະ ເພາະວ່າໄດ້ທາງຢາງທາງສະບາຍເດ້ໄປ. ກາຍຊິວ່າໄປໂຮງຮຽນມື້ດືມື້ລະແມ່ນຕຽມຕະຫຼອດ ໃສ່ອັນຖົງ ໃສ່ຖົງຢາງໃສ່ຕີນ. ໃສ່ຖົງຢາງ. ບໍ່ໄດ້ໃສ່ອັນຖົງຢາງໄປໃສ່ໂຮງຮຽນ ໄດ້ໃສ່ຖົງຢາງໂອບໄວ້ເລີຍ ແລ້ວກໍຈຶ່ງໄປໂຮງຮຽນໄດ້. ຄັນຍາມໝຸ່ນລະແມ່ນ ຄັນຜູ້ໃດອັນອອກໄປກ່ອນລະແມ່ນບໍ່ໄດ້ໄປຊ້ຳໂຮງຮຽນຫັ້ນນະ ໝຸ່ນບໍ່ອັນວິດຈັກເທື່ອນະ. ໂອເຄເນາະທຸກຄົນ. ໂອ້ ໂອ້ ມັນເຮັດຫຍັງຫັ້ນພໍ່? ຄຸບຕຸນູ ເບິ່ງສີໜ້າ. ໄດ້ທາງຢາງແລ້ວກະ ບ້ານເຮົາກະດີເລີ່ມໆແລ້ວ ເລີ່ມມີຄົນຊິໄປຢູ່ຫຼາຍເນາະ ມີໄຟຟ້າແລ້ວ. ເນາະ ຂໍມາເຖາະ. ເພາະວ່າເຮືອນນ້ອງແຟດຍັງບໍ່ມີໄຟຟ້າທຸກຄົນ ເຮືອນນ້ອງແຟດນະນີ້ນະ ບ້ານຫຼັງນີ້ນະທຸກຄົນ ຍັງບໍ່ໄດ້ມີໄຟຟ້າ ແຕ່ອັນເຫັນສາຍມາຍຸງມາຍິງແມ່ນສາຍແຜ່ນໂຊລາເຊວຊື່ໆໃດ໋ພີ່ນ້ອງ. ຫຼາຍຄົນກໍວ່າ ຫຼາຍຄົນມາເຮືອນນ້ອງແຟດວ່າຊີ້ແຫຼະວ່າ ເຮືອນນ້ອງແຟດນີ້ມີໄຟຟ້າວ່າຊັ້ນ ທີ່ຈິງບໍ່ໄດ້ມີໃດ໋ ຍາມໄຟດັບນີ້ນະ ເຂົາເຈົ້າວ່າ ໂອ້ ເຮືອນເຈົ້າຄືວ່າແຈ້ງແທ້ ໄຟມາແລ້ວວ່າ ວ່າຊັ້ນ. ເຮົາວ່າ ຫື ບໍ່ຮູ້ເດີ ໄຟດັບບໍ່ດັບເດີ ທາງພີ້ບໍ່ໄດ້ໃຊ້ໄຟຟ້າເດີ. ອັນເຂົາເຈົ້າມາຊື້ໝາກກ້ວຍກໍເດ້ ແລ້ວເຂົາເຈົ້າເຫັນສາຍໄຟມາຍຸງມາຍິງ ເຂົາວ່າ ອ້າວ ເຈົ້າຄືອັນເອົາສາຍອັນໂທລະສັບມາພາດໄວ້ແນວນີ້ ເຂົາວ່າ ບໍ່ແມ່ນສາຍໂທລະສັບກໍອັນນີ້ ອັນນີ້ແມ່ນສາຍໄຟອັນແຜ່ນໂຊລາເຊວ. ໂອ້ ຈຸນີ້ບໍ່ມີໄຟຟ້າວ່າ ຍັງບໍ່ມີກໍ ຄືວ່າເຫັນຫຼັກໄຟເພິ່ນວ່າ. ຫຼາຍຄົນກໍອອກມາຢູ່ພີ້ ຢາກອອກມາຢູ່ພີ້ ຍ້ອນວ່າທາງມັນສະດວກ. ແມ່ນ ຕອນຢູ່ໃນບ້ານຫັ້ນນະ ແລ້ວແຕ່ວ່າໄຟຟ້າບໍ່ສະດວກ ແລະຕອນນີ້ຫັ້ນກໍຄືທາງສະດວກແລ້ວ ຫຼາຍຄົນກໍບໍ່ຢາກອອກມາແລ້ວບັດນີ້ເນາະ. ໂອເຄທຸກຄົນ ຄລິບນີ້ເຮົາກໍຊິລາທຸກຄົນໄປກ່ອນເດີເນາະ. ມື້ນີ້ກໍພາທຸກຄົນໄປເບິ່ງເພິ່ນເຮັດຖະໜົນທາງເຂົ້າໝູ່ບ້ານເນາະ ກຳລັງຄຶກຄັກແຮງຕອນນີ້ນະທຸກຄົນ. ດຽວເປັນຈັ່ງໃດຊິມາອັບເດດໃຫ້ທຸກຄົນໄດ້ເບິ່ງອີກທີໜຶ່ງເດີ. ເນາະ ຄ່າດອງເຂົາຊິຂຶ້ນນະ. ເຮົາຫັ້ນຂຶ້ນແຕ່ດົນລະໃດ໋. ຊັ້ນຄັນຊິມີຜູ້ເອົາ. ເອົາ ຄ່າດອງຂຶ້ນແຕ່ດົນແລ້ວ ອອກມາຢູ່ນອກຫ້າງພີ້ລະເດ້ ບໍ່ໄດ້ຢູ່ໃນບ້ານເດ້. ຂຶ້ນແຕ່ດົນລະ ຍັງບໍ່ທັນມີຜູ້ຂຶ້ນມາປານນີ້. ຍັງບໍ່ມີຜູ້ມາຈັບມາຈອງປານນີ້ທຸກຄົນເອີຍ ຊິເປັນຜູ້ເຖົ້າຂ້າງບ້ານລະດຽວນີ້ນະ. ໂອ້ຍ ຂາດແລ້ວຊິຂຶ້ນຄູ່ແລ້ວເດ້. ໂອເຄທຸກຄົນ ຄລິບນີ້ກໍຊິລາທຸກຄົນໄປກ່ອນເດີ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ຄອບຄົວເຮົາເດີ. ໄບອັນມາບາຍບາຍໄປ ໄບອັນມາບາຍບາຍ ບາຍບາຍແດ່ ບາຍບາຍ. ກິນໄອສະຄຣີມ ພຸ້ນ ແລ່ນພຸ້ນ ມັກແຮງທຸກຄົນ. ເພິ່ນເຕັ້ນເພງຂາດຽວໄດ້ຫັ້ນນະ.